ສະບາຍດີທຸກໆຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ ສຳລັບສາຍເທຣດເດີເນາະ ຫຼືວ່າສາຍເທຣດໄລຍະສັ້ນ 30 ວິເນາະ. ເຊິ່ງມື້ນີ້ຂ້ອຍກໍມາມີເວັບໄຊໜຶ່ງທີ່ວ່າມາແນະນຳເນາະ ເຊິ່ງເປັນເວັບໄຊຂອງຝ່າຍຂ້ອຍເນາະ. ເຊິ່ງຫຼັງຈາກທີ່ວ່າມີເວັບເທຣດໄບນາຣີເນາະ ໂຕໜຶ່ງໄດ້ປິດໂຕລົງໄປເນາະ ກໍມີເວັບທີ່ວ່າອອກມາໃໝ່ຫຼາຍເນາະ. ແລ້ວຂ້ອຍກໍໄດ້ເຂົ້າໄປເບິ່ງໃນແຕ່ລະເວັບ ກໍມີແຕ່ຝ່າຍຂ້ອຍນີ້ເນາະ ທີ່ວ່າເປັນທີ່ໜ້າສົນໃຈ ແລ້ວກໍສະຖຽນເນາະ ແລ້ວເວົ້າເຖິງຄວາມສະມູດໃນການເຄື່ອນເໜັງຂອງກາບ ແລ້ວກໍໜ້າຕ່າງອີ່ຫຍັງຕ່າງໆ ແມ່ນເປັນໜ້າຕ່າງທີ່ວ່າຫຼາຍໆຄົນນີ້ຄຸ້ນເຄີຍດີເນາະທຸກຄົນເນາະ. ເຊິ່ງໃນຄລິບນີ້ຂ້ອຍກໍຈະມາແນະນຳໃນສ່ວນຂອງວິທີການສະໝັກເນາະ ວ່າມັນສະໝັກຈັ່ງໃດເນາະ ສະໝັກງ່າຍ ສະໝັກຍາກຈັ່ງໃດ ມັນງ່າຍແທ້ບໍ່ເນາະ. ໂອເຄ ເຮົາໄປເບິ່ງວິທີສະໝັກກັນເລີຍ. ໂອເຄ ຫຼັງຈາກທີ່ວ່າເພື່ອນໆເນາະ ຄລິກລິ້ງທີ່ວ່າໝູ່ຄູ່ສົ່ງໃຫ້ເນາະ ຫຼືວ່າລີດເດີຕ່າງໆສົ່ງໃຫ້ເນາະ ໜ້າຕາມັນກໍຈະຂຶ້ນປະມານນີ້ເນາະ. ສຳລັບຫ້ອງທຳອິດ ໃຫ້ທຸກຄົນໃສ່ອີເມວກັນເລີຍເນາະ. ໂອເຄ ດຽວຂ້ອຍຈະໃສ່ອີເມວແປັບໜຶ່ງ. ໂອເຄ ຫຼັງຈາກທີ່ວ່າເພື່ອນໆເນາະ ປະກອບອີເມວ ແລ້ວກະອີເມວທີ່ວ່າຢູ່ໃນໂທລະສັບເນາະທຸກຄົນເນາະ ທີ່ວ່າສາມາດຮອງຮັບອີເມວໄດ້ເນາະ ແລ້ວກະລະຫັດຜ່ານເຂົ້າສູ່ລະບົບ ແລ້ວກະຊື່ຫຼິ້ນເນາະ ຊື່ຫຼິ້ນກໍຄືຊື່ທີ່ວ່າເຮົາສາມາດໃສ່ເຕີມຖອນໄດ້ເນາະທຸກຄົນເນາະ. ຫຼັງຈາກນັ້ນຫ້ອງສຸດທ້າຍແມ່ນອິນໄວໂຄດຂອງຜູ້ແນະນຳເນາະ ບໍ່ຈຳເປັນຕ້ອງປ່ຽນອີ່ຫຍັງເນາະ ຖ້າວ່າຄລິກລິ້ງຜູ້ໃດມັນຈະຂຶ້ນມາຕາມນັ້ນເລີຍເນາະ. ຫຼັງຈາກນັ້ນໃຫ້ຄົນກົດລົງທະບຽນເລີຍ. ໂອເຄ ຫຼັງຈາກນັ້ນມັນຈະສົ່ງຂໍ້ຄວາມເນາະ ໄປທາງອີເມວ. ດຽວເຂົ້າໄປເບິ່ງໃນອີເມວກັນເລີຍ. ໂອເຄເນາະ ຫຼັງຈາກນັ້ນມັນຈະຂຶ້ນມາຝ່າຍຂ້ອຍເນາະ ດຽວກົດເຕະເຂົ້າໄປ. ຫຼັງຈາກນັ້ນເຮົາກົດແອັກທີຟນາວເນາະ. ໂອເຄ ພຽງເທົ່ານີ້ກໍຖືວ່າເປີດບັນຊີສຳເລັດເນາະ ສຳລັບເປີດບັນຊີເທຣດກັບຝ່າຍຂ້ອຍເນາະ. ໂອເຄ ຫຼັງຈາກນັ້ນກົດກາກະບາດອອກໄປ. ຫຼັງຈາກນັ້ນເຮົາເຂົ້າສູ່ລະບົບເລີຍ. ຫຼັງຈາກນັ້ນເຮົາກໍໃສ່ອີເມວທີ່ພວກເຮົາສະໝັກເມື່ອກີ້ ແລ້ວກໍລະຫັດຜ່ານເນາະ ດຽວໃສ່ແປັບໜຶ່ງ. ໂອເຄ ຫຼັງຈາກເຮົາໃສ່ອີເມວ ແລ້ວກໍລະຫັດຜ່ານທີ່ວ່າເຮົາສະໝັກໄວ້ເມື່ອກີ້ ເຮົາກົດເຂົ້າສູ່ລະບົບເລີຍ. ໂອເຄເນາະ ພຽງເທົ່ານີ້ເຮົາກໍໄດ້ບັນຊີເທຣດກັບຝ່າຍຂ້ອຍເປັນທີ່ຮຽບຮ້ອຍເນາະທຸກຄົນເນາະ. ພຽງເທົ່ານີ້ເຮົາກໍສາມາດເທຣດໄດ້ແລ້ວເນາະ ແຕ່ວ່າໃນ EP ຕໍ່ໄປຂ້ອຍຈະມາແນະນຳໃນສ່ວນຂອງການເປີດ 2FA ແລ້ວກະຢືນຢັນຕົວຕົນເນາະທຸກຄົນເນາະ. ໂອເຄເນາະ ສຳລັບວິທີສະໝັກກໍມີງ່າຍໆພຽງສ່ຳນີ້ເນາະ. ໂອເຄ ຂໍຂອບໃຈ.